ລັບມາ. ໂອ້ ນ້ອງແກ້ວຕາ ຈະມາສູ່ຂໍຄົນດີ. ຊື້ຂະໜົມຊ່ວຍແດ່ກວ່າ ຜູ້ບ່າວທັງຫຼາຍ. ຜູ້ບ່າວໄປໄດ້ ຜູ້ບ່າວໄປຕາຍ. ຜູ້ບ່າວໂລໂຊບໍ່? ຄັນຜູ້ບ່າວໂລໂຊແລ້ວບໍ່ມີເງິນ. ຄັນຜູ້ບ່າວໄຮໂຊແລ້ວມີ. ໂລໂຊ. ເອົ້າ ເປັນຕາຢ້ານເດ້ນີ້. ໃຊ່ແນ່ຊະ ຢ້ານວ່າບໍ່ຖືກກິນຜູ້ສາວແລ້ວກັດ ໂທ້ ຕາຍດອກເຮີ້ຍ. ໂອ້ ເອາະໆ ແບບນັ້ນເນາະ. ອັນນ່າ ຫາເມຍນ້ອຍຜູ້ນີ້ເດີ. ຜູ້ໃດ? ຄິດແນວໃດ? ມັນຊິບໍ່ເປັນພໍ່ໃຫຍ່ກ້ອນສອງບໍ່? ຄັນບໍ່ດົນເຂົາປະໄດ໋ ເຈົ້າເຮັດບໍ່ໄດ້ເນາະ. ເຫັນ FC ອັນວານນີ້ ເຂົາສຳພາດຢູ່ວານນີ້ ເພິ່ນກໍເລີຍວ່າຈະຕິດຕາມໄດ້. ເຫັນບໍ່ ອີໂຕນ້ອຍໆ ຈັກຄົນບ້ານໃດ? ຄົນໜອງແພນ ຄົນບ້ານໃດ? ຄົນໜອງແພນໄລຟ໌ສົດ. ບ້ານໃດກໍ? ຖາມຜູ້ນີ້. ບ້ານໃດເຈົ້າ ເຈົ້າບອກ? ຂ້ອຍກໍບໍ່ຮູ້ບ້ານຄືກັນ. ໜອງໂບນັ້ນ. ໄທໜອງບົວ. ໜອງໂບ. ໜອງໂບ. ໂອ້ ຄົນອັນນັ້ນ ໂອ້ FC ລາວຫຼາຍເດ້. ເຈົ້າຜູ້ໜຶ່ງບໍ່ຕິດຕາມ. ແໝ ສຸດຍອດເລີຍ. ແຕ່ບໍ່ທັນເຂົາດອກ. ບໍ່ທັນແທ້ ເຈົ້າລະ ເຈົ້າໜຸ່ມໂລໂຊ. ຄັນເຈົ້າໃຈເຖິງແມ້ ບໍ່ເຖິງນະ. ເຈົ້າໃຈບໍ່ລອຍ ແຊັດຕະຫຼອດແມ້ ຄັນໃຈລອຍນະ. ໂອ້ໂທ້ ແນ່ນອນແລ້ວ ເຂົາບໍ່ກ່ຽວໄດ້ວ່າເຈົ້າທຸກເຈົ້າຮັ່ງເຈົ້າມີ ເຈົ້າຢູ່ນຳເຂົາໄດ້ລະຢ່າ ຄູ່ມື້ນີ້ ລ້ຽງເຂົາໄດ້ລະໂທ້ຍ. ເຂົາບໍ່ຢູ່ນຳເຂົາ ເຂົາຕ້ອງມາຢູ່ນຳເຮົາ. ໂອ້ ເຂົາບໍ່ຢູ່ນຳເຈົ້າ. ໄດ້ກໍຢາກໄດ້ຢູ່ ຢາກຕິດຕາມຢູ່. ເຂົາມາຢູ່ນຳກໍມາ ເຂົາວ່າມັນກໍຢູ່ໃສມັນກໍຢູ່. ມາແລ້ວແມ່ຜູ້ຂ້າຫົວ. ເຂົາໄປຢູ່ນຳເຂົາໄປບໍ່ໄດ້ ເອົາງາມປານໃດເຮົາກໍເອົາບໍ່ໄດ້ ຄັນເຮົາໄປຢູ່ນຳເຂົາ. ຄັນຢູ່ນຳເຂົາຫັ້ນໃດ ໄປສູ້ເມຍ ເຮົາເຄີຍໄປສູ້ແລ້ວ ລຳບາກຂະໜາດເລີຍ. ເບີໜຶ່ງເລີຍເນາະ. ໂອ້ຍ ເຮັດຫຍັງກໍຜິດ ເຮັດຫຍັງກໍຜິດ. ຜິດແທ້ວ່າ ຢູ່ເຮົາຜູ້ດຽວຄືຄູ່ມື້ນີ້ ເຮົາຈະໄປແທ້ກໍວ່າບໍ່ໄດ້ຜິດໄປ. ບໍ່ຢາກໄປແລ້ວກໍຢ່າເນາະ. ຜິດຄືກັນແຫຼະ ເຂົາກໍໜີ. ຄັນເຮົາໄປຜິດ ເຮົາກໍບໍ່ໄດ້ຜິດເກີນໄປ. ກິນເຫຼົ້າມາສຸລາດຶກດື່ນມາກໍຜິດ. ເຂົາໃຊ້ລູກເຂົານະ ເຮົາຕີກັນກ່ອນແລ້ວ. ລູກເຂົານະ ວ້າ ໄປກາຍໂມງກາຍເວລາ. ຄືເຂົາໃຊ້ເຈົ້າຫັ້ນແຫຼະ ເຂົາເອີ້ນໃສ່ແຫຼະ. ອີນາງພາກັນໄປອັນນັ້ນເດີ ເຈົ້າກໍ ເຮົາເຮັດເບິດມື້ເບິດເວັນ ລູກເຂົາເຮັດບາດດຽວ ເຂົາບໍ່ຍ້ອງລູກເຂົາໂລດ. ແນວມັນແລ້ວເວົ້າ. ເຮົານະເສຍດາຍແລ້ວເຮັດນະ ເຂົາກໍບໍ່ໄດ້. ເຫັນບໍ່ ອີຕາ ອີນາຍນະເວົ້າ ຖາມຜົວ ຜົວເອົາໃໝ່. ຜົວລາວນະປະເມຍ. ຂ້ອຍເຄີຍໄປສູ້ເມຍແລ້ວ ຂ້ອຍຍັງ ຂ້ອຍບໍ່ເອົາ ຄັນເມຍສູ້ນະ. ຢາກງາມປານນາງຟ້າ ຂ້ອຍກໍບໍ່ໄປ. ຄັນເມຍສູ້ໃດ ຄັນຂ້ອຍໄປສູ້ເຂົານະ ຂ້ອຍບໍ່ໄປ. ບໍ່ໄປແມ່ນບໍ່? ຄັນມາເຮືອນຂ້ອຍນີ້ຂີ້ຮ້າຍ ຂ້ອຍກໍເອົາ. ເຈົ້າມາເອົາຂ້ອຍ ເຈົ້າປະເມຍ. ດຸເລີຍຈັກໜ່ອຍ. ດຸແນ່ເນາະ. ຫາວ່າງາມດອກ ດຸເຮັດວຽກເຮັດງານເຮັດໄຮ່ນາເຮົານີ້ແຫຼະ ດຸຊ່ຳເຮົານີ້ແຫຼະ. ຊ່ຳຊາວບ້ານເຮົານີ້ແຫຼະເນາະ. ຊາວບ້ານເຮົາວ່າແລ້ວຊິດຸອີ່ຫຼີໂລດ. ໂພດເດ້ເນາະ. ແຕ່ຖ້າມານອນກິນຢູ່ນີ້ ຢາກງາມບໍ່ງາມ ຕີນປະຕີນໂລດ ແນວນັ້ນນະ. ຄັນງາມແບບນັ້ນຕິ ເຂົາເອີ້ນງາມບໍ່ມີງາມເນາະ. ງາມບໍ່ມີງາມ. ເຮັດໄດ້ຈັກໜ່ອຍ. ເຮົາຢ່າເບິ່ງຫັ້ນ. ເຮົາເຮັດແລ້ວກໍເຮັດ ວຽກກໍຢ່າ ເຮົາເຮັດຕ່າງ. ຕຳອິດໄດ໋. ຕອນນີ້ບໍ່ເວົ້າແລ້ວ ເຂົາຊິ ເອົາຕຳອິດ ເຮົາຊິງຸ້ມຊິຂຶ້ນຊິລົງຢູ່. ເວົ້າຕຳອິດ. ເພິ່ນເວົ້າຕອນທຳອິດ. ບໍ່ເກີນເດືອນໜຶ່ງໂລດ ຖືກພໍຕີນໂລດ ກໍບໍ່ໄປໃສແລ້ວ. ເອີ ເອົ້າ ເວົ້າແນວຊິບໍ່ໄດ້ແທ້. ວ່າຕຳອິດໄງ. ບໍ່ແມ່ນບໍ່ຍິນນະ. ຜູ້ນັ້ນໄດ້ຍິນໄດ໋ ລາວເບິ່ງຂ້ອຍຢູ່ນີ້. ລະວັງໄດ໋ເວົ້າ. ໂອ້ ບໍ່ມີ ບໍ່ມີລາວ. ຖືກວ່າຕີນໂອ້ຍມາ ຂ້ອຍຈະນອນກິນ. ບໍ່ ໃໝ່ໆ ໄດ້ຢູ່. ຂ້ອຍຈະນັ່ງກິນນອນກິນ ມັນບໍ່ຢາກ. ໃຫ້ມັນນັ່ງກິນນອນກິນຢູ່ເນາະ. ເອົາຈົນມັນອ້ວນພຸ້ນ ມາແລ້ວມັນກໍເປັນເບົາຫວານຕາຍ. ເວົ້າວ່າຖືກວ່າຕີນ ແຕ່ວິດນະ ຂ້ອຍກໍໄດ້ຢູ່. ເອົາໄປມາມັນເບື່ອໄດ້ເຫິງປານໃດແມ່ນບໍ່? ມັນເບື່ອ. ແຕ່ວ່າມັນຊິບໍ່ເປັນນຳແມ່ຍິງເນາະ ມັນຊິເປັນນຳຜູ້ຊາຍໃດ໋. ເອົາໃໝ່ໆ ໃໝ່ໆ ເວົ້າໃໝ່ໆ ເດ້ນີ້. ຄູ່ມື້ນີ້ເນາະ. ບອກຢູ່ລະວັງເດີ ກໍເວົ້າ ໃຈມັນເວົ້າ ຊິໄລ່ກໍຢາກອັນນີ້ວ່າ ຕິກັນບໍ່ໄດ້ ເຮັດວຽກຄືເຮົານີ້ແຫຼະ ເຮັດໄຮ່ເຮັດນານີ້ແຫຼະເນາະ. ໄປນອນຖ້າກິນແລ້ວໂຍກເຂົ້າໄກ່ຍ້ອນ ເຮົາກໍບໍ່ຮູ້ ໃຫ້ແຕ່ຊີ້ຢ່າງດຽວ ແລ້ວເມື່ອຍຊີ້ແລ້ວເມື່ອຍຈະຖີບໜີແລ້ວບັດນີ້. ສໍ້ຕາຍພຽງຕິ. ບໍ່ ເມຍກໍບໍ່ເຮັດ. ຖ້າບໍ່ໄດ້ ຄັນແບບອັນເມຍພໍ່ໃຫຍ່ກ່ອນລາວເລືອກມາດີເບິດໃດ໋ ແຕ່ວ່າມັນເປັນນຳເຈົ້າຂອງເອງ. ເປັນນຳລາວເອງໃດ໋. ແຕ່ວ່າລາວເກັ່ງ ເຮົາກໍຍອມວ່າລາວເກັ່ງ. ຄົນເຖົ້າຊິຕາຍໄປຫາເມຍເດັກນ້ອຍ. ລາວເກັ່ງກວ່າເຮົາ. ເກັ່ງໃດ໋ລາວໃດ໋.